ສະບາຍດີນັກລົງທຶນທຸກຄົນເນາະ, ມາພໍ້ກັນອີກແລ້ວກັບຊ່ອງຫຸ້ນເມກາເນາະທຸກຄົນເນາະ. ມື້ນີ້ເຮົາຈະມາຮູ້ຈັກກ່ຽວກັບປະເພດຂອງຫຸ້ນເມກາເນາະທຸກຄົນເນາະ. ເຊິ່ງໃນຫຸ້ນເມການີ້ມັນຈະເປັນສີ່ປະເພດໃຫຍ່ເດີທຸກຄົນເດີ, ກໍຄື ໜຶ່ງນີ້ແມ່ນຫຸ້ນເຕີບໂຕເນາະ, ສອງນີ້ຫຸ້ນແຂງແກ່ງ, ສາມຫຸ້ນປັນຜົນ, ສີ່ຫຸ້ນຕົກຕ່ຳ ຫຼືວ່າຫຸ້ນວັດທະຈັກເນາະທຸກຄົນເນາະ. ໃນທີ່ນີ້ເຮົາຈະມາລົງເລິກກ່ຽວກັບສີ່ປະເພດໃຫຍ່ນີ້ເລີຍທຸກຄົນ. ປະເພດທີໜຶ່ງນີ້ຄືຫຸ້ນເຕີບໂຕເນາະ. ຫຸ້ນເຕີບໂຕນີ້ຄືຫຸ້ນທີ່ມີລາຍໄດ້ ແລະ ກຳໄລເຕີບໂຕໄວທີ່ສຸດ, ສູງທີ່ສຸດ ແລະ ກະແຮງທີ່ສຸດເນາະທຸກຄົນເນາະ. ແລະ ກະເນັ້ນຂະຫຍາຍທຸລະກິດ. ແນ່ນອນຢູ່ແລ້ວວ່າຫຸ້ນເຕີບໂຕນີ້ນະ ຖ້າມັນໄດ້ກຳໄລມາແລ້ວເອົາມາປັນຜົນ ສະແດງວ່າມັນກະເປັນໄປໄດ້ຍາກທີ່ມັນຈະເຕີບໂຕ ແມ່ນບໍ່ທຸກຄົນ? ເພາະສະນັ້ນ ຫຸ້ນເຕີບໂຕນີ້ ເວລາທີ່ມັນໄດ້ກຳໄລມານີ້ນະທຸກຄົນ ມັນຕ້ອງໄດ້ຂະຫຍາຍທຸລະກິດ, ຂະຫຍາຍກິດຈະການ ເພື່ອເຮັດໃຫ້ບໍລິສັດນັ້ນຫັ້ນນະ ເຕີບໂຕຂຶ້ນໃນທຸກໆປີໃນອະນາຄົດ. ແລະກະຕ້ອງຢູ່ໃນເທຣນຂອງໂລກ ເຊັ່ນ Nvidia, Microsoft, ຊິບ GPU ຫຼືວ່າຊິບອື່ນໆຂອງ Nvidia ນີ້ນະ ແນ່ນອນຢູ່ແລ້ວວ່າຕອນນີ້ເປັນກະແສມາຢ່າງແຮງ, ກໍຄືທຸກອົງກອນ, ທຸກບໍລິສັດໃຫຍ່ໆ ຕ້ອງໄດ້ໃຊ້ເປັນສະໝອງ AI ໄປແລ້ວຫັ້ນນະທຸກຄົນ. ແລະກະຕ້ອງເໝາະໃນການລົງທຶນໄລຍະຍາວ. ເຊິ່ງການທີ່ເຮົາລົງທຶນຫຸ້ນເຕີບໂຕນີ້ ຖ້າຢາກພິກຊີວິດແທ້ໆນີ້ ຕ້ອງລົງທຶນໄລຍະຍາວ 10 ປີ 20 ປີ ຫຼືຫຼາຍກວ່ານັ້ນ. ນີ້ແຫຼະຂໍ້ດີຂອງຫຸ້ນເຕີບໂຕທຸກຄົນ, ຈຸດເດັ່ນຂອງມັນເນາະ. ແຕ່ວ່າຂໍ້ຄວນລະວັງຂອງຫຸ້ນເຕີບໂຕນີ້ນະທຸກຄົນ, ລາຄາມັນຈະຜັນຜວນ, ອາດຈະຂຶ້ນແຮງລົງແຮງ ຫຼືເວລາເຮັດໄຕມາດບໍ່ດີ, ກຳໄລບໍ່ໄດ້ຕາມຄາດທີ່ນັກລົງທຶນເຂົາຄາດໄວ້ຫັ້ນນະ. Wall Street ທີ່ຂ້າພະເຈົ້າເຄີຍເວົ້າໃນຄລິບກ່ອນໆເນາະທຸກຄົນເນາະ, ໃຜບໍ່ທັນໄດ້ຟັງກໍສາມາດໄປຟັງໄດ້ເນາະ. ເຊິ່ງຖ້າເຮັດກຳໄລບໍ່ໄດ້ຕາມ Wall Street ຫຼືວ່ານັກລົງທຶນເຂົາຄາດການ, ລາຄາຫຸ້ນກໍຈະລົງຢ່າງແຮງເລີຍທຸກຄົນ. ອັນນີ້ແຫຼະຄືຂໍ້ເສຍ ຫຼືວ່າຂໍ້ຄວນລະວັງຂອງຫຸ້ນເຕີບໂຕພວກນີ້ເນາະທຸກຄົນເນາະ. ເຮົາລອງມາເບິ່ງກຣາຟຫຸ້ນຂອງ Nvidia ເນາະທຸກຄົນເນາະ, ເຫັນບໍ່? ເຊິ່ງມັນຈະລົງແຮງຂຶ້ນແຮງເນາະ. ເຊິ່ງໃນທີ່ນີ້ຂ້າພະເຈົ້າເຮັດເປັນ time frame day ເນາະ. ເຮົາມາລອງເບິ່ງ time frame week ເບິ່ງເນາະທຸກຄົນ. ເຫັນບໍ່ທຸກຄົນ? ເຖິງຈະລົງມາແຮງ ແຕ່ກໍຂຶ້ນແຮງ. ຕອນນີ້ time frame week ນີ້ນະທຸກຄົນ, ເຊິ່ງທຽບເທົ່າກັບໜຶ່ງແທ່ງຕໍ່ໜຶ່ງອາທິດເດີ, ຜູ້ໃດບໍ່ທັນຮູ້ຈັກ. ເຊິ່ງໜຶ່ງແທ່ງຕໍ່ໜຶ່ງອາທິດ ແນ່ນອນຢູ່ແລ້ວວ່າຫຼາຍໆແທ່ງນີ້ກໍຄືທຽບໃສ່ເປັນປີສອງປີເດ້ນີ້ທຸກຄົນ. ນີ້ນະ ສະເພາະໃນກຣາຟຕອນນີ້ເດ້ທຸກຄົນ, ບໍ່ແມ່ນໜຶ່ງແທ່ງໃດ. ນີ້ແຫຼະກຣາຟຫຸ້ນຂອງ Nvidia ເຫັນບໍ່? ມັນເຕີບໂຕສູງແມ່ນບໍ່ທຸກຄົນ? ເຮົາມາລອງເບິ່ງງົບການເງິນເນາະ. ໃນທີ່ນີ້ຂ້າພະເຈົ້າບໍ່ໄດ້ມາເບິ່ງງົບການເງິນຂອງໃນເວັບ TradingView ເດີທຸກຄົນເດີ, ຂ້າພະເຈົ້າມາເບິ່ງຂອງເວັບ nasdaq.com ເດີ. ທຸກຄົນສາມາດເຂົ້າໄປພິມໄດ້ເນາະ, ຄຳວ່າ nasdaq.com. ໃນທີ່ນີ້ຂ້າພະເຈົ້າຈະມາຄົ້ນຫາເບິ່ງຫຸ້ນເຕີບໂຕເນາະ, ຄື Nvidia ນະທຸກຄົນ, ຕົວຫຍໍ້ຄື NVDA ເດີທຸກຄົນເດີ. ຕົວນີ້ເນາະ ໃຫ້ເຮົາຄລິກເຂົ້າໄປ. ເຊິ່ງຖ້າເຮົາຢາກເບິ່ງງົບການເງິນເນາະທຸກຄົນເນາະ, ໃຫ້ເຮົາມາຄລິກໃສ່ Financial ຕົວນີ້ເດີທຸກຄົນເດີ. ເປັນຫຍັງຈຶ່ງບອກວ່າເຕີບໂຕທຸກຄົນ? ທຸກຄົນສັງເກດເບິ່ງປີ 2022 ນີ້ທຸກຄົນ, ລາຍໄດ້ລວມນີ້, ລາຍໄດ້ນີ້ total revenue ນີ້ນະ, ລາຍໄດ້ທັງໝົດນີ້ 26 ລ້ານຫຼຽນ, 2023 26 ລ້ານ, ຕ່າງແຕ່ວ່າມັນຈະຫຼາຍກວ່າໜ້ອຍໜຶ່ງເນາະ. ຕົວນີ້ 26 ລ້ານ 9 ແສນ 74, ຕົວນີ້ 26 ລ້ານ 9 ແສນ 14 ເຫັນບໍ່? 2023 ຈະຫຼາຍກວ່າ. ແລ້ວມາເບິ່ງ 2024 ຈະຫຼາຍກວ່າປີ 2023, ມາເບິ່ງປີ 2025 ຈະຫຼາຍກວ່າປີ 2024. ເຊິ່ງ 2024 ກັບ 2025 ນີ້ເປັນເທົ່າໂຕເລີຍເນາະ, ມັນກຳໄລເຕີບໂຕນີ້ທຸກຄົນ. ນີ້ແຫຼະກຳໄລເຕີບໂຕຫັ້ນທຸກຄົນ. ເຊິ່ງມັນຈະເຮັດໃຫ້ລາຄາຫຸ້ນພຸ່ງນຳໄດ໋ ເມື່ອມີກຳໄລຫຼາຍຈັ່ງຊີ້ນີ້ນະ, ເອີ້ນວ່າຫຸ້ນເຕີບໂຕເນາະ. ເຊິ່ງເຮົາຈະມີກຳໄລໃນຈຸດນັ້ນເນາະ. ເຮົາມາເບິ່ງທາງດ້ານລຸ່ມເນາະ, net income 2022 ນີ້ 9 ລ້ານ, 2023 ນີ້ອາດຈະໄດ້ບໍ່ໄດ້ຕາມຄາດເນາະທຸກຄົນເນາະ. 2024 ນີ້ 29 ເຫັນບໍ່? 2025 72 ເປັນເທົ່າໂຕເລີຍ, ມັນຂຶ້ນກາຍເທົ່າອີກ. ນີ້ແຫຼະ ໃນການລົງທຶນນີ້ນະ, ຖ້າເຮົາຖືຫຸ້ນພວກນີ້ ເຮົາຕ້ອງຖືໄລຍະຍາວ, ມັນຈະເຫັນທົບຕົ້ນທົບດອກເລີຍທຸກຄົນ. ອັນນີ້ແມ່ນກ່ຽວກັບ ເຮົາມາເບິ່ງລາຍໄດ້ຂອງ Nvidia ເນາະ, ຄືຫຸ້ນເຕີບໂຕເນາະທຸກຄົນເນາະ. ດຽວເຮົາລອງມາເບິ່ງກຣາຟຫຸ້ນຂອງ Nvidia ຊະທຸກຄົນ. ໃນທີ່ນີ້ຂ້າພະເຈົ້າໃຊ້ເວັບຕົວນີ້ເດີທຸກຄົນເດີ ເວັບ Seeking Alpha ເນາະທຸກຄົນເນາະ. ເຮົາມາພິມໃສ່ NVDA ເນາະທຸກຄົນ. ນີ້ມັນຂຶ້ນມາແລ້ວ ເຮົາຄລິກໃສ່. ໃນທີ່ນີ້ເຮົາມາເບິ່ງວ່າ Nvidia ນີ້ມັນເຕີບໂຕຈັ່ງໃດ ເປັນຫຍັງເຮົາຈຶ່ງເອີ້ນວ່າເຕີບໂຕເນາະທຸກຄົນ. ເມື່ອກີ້ເຮົາເບິ່ງແລ້ວວ່າລາຍໄດ້ມັນເຕີບໂຕເນາະ ແລ້ວເຮົາມາເບິ່ງລາຄາຫຸ້ນມັນນີ້ນະທຸກຄົນ ລາຄາຫຸ້ນມັນເຕີບໂຕບໍ່? ນີ້ໃນ 1 ປີນີ້ ຕັ້ງແຕ່ເລີ່ມປີ 2025 ຫາປັດຈຸບັນນີ້ນະທຸກຄົນ ຕົວນີ້ເນາະ ເລີ່ມປີ 2025 ຫາປັດຈຸບັນນີ້ ມັນຈະເຕີບໂຕຢູ່ 30 ເປີເຊັນ ເຫັນບໍ່ທຸກຄົນ? ເຊິ່ງຫຸ້ນເຕີບໂຕນີ້ ເຮົາຈະທຽບເປັນສອງຫຼັກເນາະ ກໍຄືຫຼັກ 10 ເປີເຊັນຂຶ້ນໄປນະທຸກຄົນ ເອີ້ນວ່າເຕີບໂຕໄດ້ເນາະ. ແຕ່ວ່າມັນຕ້ອງທຸກໆປີໄດ໋ ບາງປີນີ້ເປັນ 100 ເປີເຊັນໄດ໋ທຸກຄົນ. ນີ້ຄື Nvidia ນີ້ ໃນ 1 ປີນີ້ 27 ເປີເຊັນ ເຫັນບໍ່? ຄັນທຽບໃສ່ 5 ປີເດ 1215 ເປີເຊັນ ເຫັນບໍ່? 5 ປີທຸກຄົນ. ນີ້ແຫຼະ ຂ້າພະເຈົ້າມັກຢ້ຳໃຫ້ທຸກຄົນລົງທຶນໄລຍະຍາວຫັ້ນນະ. ຖ້າເຮົາຊື້ຫຸ້ນເຕີບໂຕໃນໄລຍະຍາວ ເຮົາຈະເຫັນຈັ່ງຊີ້ແຫຼະ. ເຮົາລອງມາເບິ່ງ 10 ປີຊະ 21,000 ເຫັນບໍ່ທຸກຄົນ? ເປັນເທົ່າໂຕເລີຍທຸກຄົນ ເຫັນບໍ່? ນີ້ແຫຼະ ໃນການທີ່ຂ້າພະເຈົ້າເຮັດຄລິບ ມັກບອກໃຫ້ທຸກຄົນຖືຍາວຫັ້ນ ຈັ່ງຊີ້ແຫຼະທຸກຄົນ. ອັນນີ້ແມ່ນຂອງຫຸ້ນເຕີບໂຕເນາະທຸກຄົນເນາະ ເປັນ Nvidia ເດີ ທີ່ຂ້າພະເຈົ້າສາທິດໃຫ້ນີ້ເນາະ. ເຊິ່ງໃນເວັບນີ້ເຮົາສາມາດເບິ່ງ EPS ໄດ້ເນາະທຸກຄົນເນາະ EPS PE ນີ້ເດ້ Rate Dividend ນີ້ Dividend Yield ເຫັນບໍ່ທຸກຄົນ? Market Cap ເທົ່າໃດນີ້ ຄື 4 ລ້ານລ້ານຫຼຽນສະຫະລັດ 4 ລ້ານລ້ານເດີທຸກຄົນເດີ. ນີ້ແຫຼະຫຸ້ນເຕີບໂຕເນາະທຸກຄົນເນາະ. ເຊິ່ງເວັບໄຊທີ່ຂ້າພະເຈົ້າມາບອກໃນມື້ນີ້ນີ້ ມັນຈະສາມາດເບິ່ງການເງິນຄ່າວໆໄດ້ຄືກັນເນາະທຸກຄົນເນາະ ມີ Financial Earning Dividend ນີ້ເດ້ທຸກຄົນ. ເຊິ່ງເວັບເມື່ອກີ້ນີ້ ໂຕເຮົາເບິ່ງລາຍໄດ້ເມື່ອກີ້ນີ້ ກໍມີຄືກັນເນາະທຸກຄົນເນາະ. ທຸກຄົນສາມາດເບິ່ງຄ່າວໆ ຫຼືວ່າຈະເບິ່ງໃນ TradingView ທີ່ຂ້າພະເຈົ້າສອນຄລິບລ່າສຸດນີ້ກໍໄດ້ຄືກັນເນາະທຸກຄົນເນາະ. ບັດນີ້ເຮົາລອງມາເບິ່ງຫຸ້ນແຂງແກ່ງເນາະທຸກຄົນເນາະ. ແນ່ນອນຢູ່ແລ້ວວ່າຈຸດເດັ່ນຂອງຫຸ້ນແຂງແກ່ງນີ້ຄືທຸລະກິດຈຳເປັນຕໍ່ຊີວິດປະຈຳວັນຂອງມະນຸດ. ລາຍໄດ້ຄ່ອນຂ້າງວ່າສະໝ່ຳສະເໝີ ອາດຈະບໍ່ສູງຫຼາຍ ແຕ່ວ່າມີລາຍໄດ້. ອັນນີ້ແມ່ນຫຸ້ນແຂງແກ່ງໃດ໋. ເສດຖະກິດນີ້ບໍ່ດີກໍຂາຍໄດ້, ລາຄາຜັນຜວນໜ້ອຍ. ຄືຫຸ້ນເຕີບໂຕນີ້ ເວລາມີວິກິດນີ້ ແນ່ນອນຢູ່ແລ້ວວ່າລາຄາມັນຈະດິ່ງມາແຮງ, ແຕ່ວ່າຄັນເປັນຫຸ້ນແທ່ງນີ້ ທຸກຄົນຮູ້ຈັກແທ່ງບໍ່? ໃຜເຄີຍຫຼິ້ນເກມເນາະ ເຂົາກໍຊິຮູ້ຈັກແທ່ງ. ແທ່ງນີ້ກໍຄືແບບມັນຖືກທົນຫັ້ນນະທຸກຄົນ, ຕໍ່ໃຫ້ມີວິກິດມາອີ່ຫຍັງຕ່າງໆນີ້ ມັນກໍບໍ່ສາມາດທີ່ຈະເປື່ອຍງ່າຍວ່າຊັ້ນຊະ. ອັນນັ້ນແຫຼະ ແລ້ວກໍເໝາະກັບຊ່ວງເສດຖະກິດບໍ່ດີ. ແນ່ນອນຢູ່ແລ້ວວ່າຖ້າມີວິກິດມານີ້ ຫຸ້ນທີ່ເປັນ defensive stock ນີ້ຈະເປັນຫຸ້ນແທ່ງໃຫ້ເຮົາ, ຈະດຶງພອດເຮົາໄວ້ນະທຸກຄົນ. Growth stock ອາດຈະຕິດລົບ, ແຕ່ວ່າຫຸ້ນແທ່ງນີ້ ເຖິງມັນຊິລົບ ແຕ່ມັນລົບບໍ່ຫຼາຍຄືຫຸ້ນເຕີບໂຕທຸກຄົນ, ໃຫ້ເຂົ້າໃຈຈັ່ງຊັ້ນເນາະ. ໃນທີ່ນີ້ເນາະທຸກຄົນ ມັນຈະມີຫຸ້ນຕົວຢ່າງເຊັ່ນ ພວກ Coca-Cola ຫຼືວ່າ Coke ນະທຸກຄົນ, ຕົວຫຍໍ້ເປັນ KO ເດີທຸກຄົນເດີ ຫຼືວ່າ Costco Walmart. Costco Walmart ນີ້ ຄັນທຽບໃສ່ບ້ານເຮົາກໍຄືຊິບໍ່ມີເນາະ, ແຕ່ວ່າຄັນເປັນໄທນີ້ອາດຈະເປັນພວກ 7-Eleven ຫຼືວ່າ Lotus ຫັ້ນນະທຸກຄົນ ທີ່ມັນເປັນໃຫຍ່ໆ, ແຕ່ວ່າ Costco Walmart ນີ້ມັນຈະໃຫຍ່ກວ່າອີກເນາະທຸກຄົນເນາະ. ອັນນີ້ແມ່ນຫຸ້ນແທ່ງ ຫຸ້ນແຂງແກ່ງເດີທຸກຄົນເດີ. ບັດນີ້ເຮົາລອງມາພິມຄົ້ນຫາຫຸ້ນແຂງແກ່ງເນາະທຸກຄົນເນາະ. ໃນທີ່ນີ້ຂ້າພະເຈົ້າຄົ້ນຫາເປັນ Costco ເດີທຸກຄົນເດີ. ນີ້ຕົວນີ້ເນາະ Costco ເນາະທຸກຄົນເນາະ. ເຮົາມາເບິ່ງງົບການເງິນຂອງຫຸ້ນແຂງແກ່ງເນາະທຸກຄົນເນາະ. ເຊິ່ງເຮົາມາຄລິກໃສ່ Financial ຄືເກົ່າ. ເຮົາມາເບິ່ງງົບການເງິນນີ້ທຸກຄົນ. ເຮົາມາເບິ່ງປີ 2022 ນີ້ 226 ລ້ານຫຼຽນ, 2023 ນີ້ 242 ເຫັນບໍ່? 2024 ນີ້ 254, 2025 275 ເຫັນບໍ່? ເຕີບໂຕທຸກປີ ມັນຈະເຕີບໂຕ, ຕ່າງແຕ່ວ່າມັນຈະເຕີບໂຕບໍ່ຫຼາຍຄືຫຸ້ນເຕີບໂຕ ແມ່ນບໍ່? ມັນເຕີບໂຕບໍ່ຫຼາຍຄືຫຸ້ນເຕີບໂຕ ແມ່ນບໍ່ທຸກຄົນ? ນີ້ແຫຼະແມ່ນຫຸ້ນແຂງແກ່ງຫັ້ນ. ໃຫ້ທຸກຄົນເຂົ້າໃຈຈັ່ງຊັ້ນ ຫຼືວ່າມາເບິ່ງທາງດ້ານລຸ່ມນີ້ເດ້ ເຫັນບໍ່ທຸກຄົນ? ນີ້ນະ Net Income ນີ້ນະ ລາຍໄດ້ສຸດທິນີ້ນະທຸກຄົນ. 2022 ນີ້ 5 ລ້ານ, 2023 ນີ້ 6 ລ້ານ ເຫັນບໍ່? 2024 7 ລ້ານ ແລ້ວກໍ 8 ລ້ານ ປີ 2025. ນີ້ແຫຼະຫຸ້ນແຂງແກ່ງທຸກຄົນ. ເຮົາມາລອງມາເບິ່ງເປັນເປີເຊັນເນາະ ວ່າໃນແຕ່ລະປີມັນຈະບວກເທົ່າໃດເນາະທຸກຄົນ. ພິມຕົວຫຍໍ້ຄືເກົ່າເນາະທຸກຄົນເນາະ. ຕົວນີ້ Costco ເອົາດ່ວນໆເນາະທຸກຄົນເນາະ ເພາະວ່າຂ້າພະເຈົ້າມາອັດຄລິບຢູ່ໂຮງຮຽນ ບາງທີລົດມາຮັບແລ້ວບໍ່ຈັກ. ນີ້ເຮົາມາເບິ່ງໃນປີນີ້ນີ້ ມັນຈະລົບ 3% ສະເພາະໃນປີ 2025 ເດ້ທຸກຄົນ. ແນ່ນອນຢູ່ແລ້ວເນາະ ເພາະວ່າຫຸ້ນນີ້ມັນເຄີຍຂຶ້ນເປັນ 900 ຫຼືວ່າ 1000 ນີ້ແຫຼະ ແຕ່ວ່າມັນຫາກະລົງມານີ້ທຸກຄົນ. ເຮົາມາເບິ່ງ 1 ປີ 1 ປີນີ້ 10% ແຕ່ວ່າຄັນເຮົາເບິ່ງໄລຍະຍາວເດ້ທຸກຄົນ 5 ປີ 136%. ເຮົາລອງເບິ່ງ 10 ປີເດ້ 460% ເຫັນບໍ່? ມັນອາດຈະບໍ່ໄດ້ເປັນໝື່ນຄືເອັນວີເດຍເມື່ອກີ້ນະທຸກຄົນ. ເຮົາມາເບິ່ງເອັນວີເດຍເນາະ ເຮົາມາທຽບເບິ່ງເອົາ 10 ປີເດີ 10 ປີຂອງຫຸ້ນແຂງແກ່ງນີ້ 400 ເນາະ. ມາເບິ່ງເອັນວີເດຍເດີທຸກຄົນເດີ ເອັນວີເດຍນີ້ ເອັນວີເດຍ 10 ປີ 20000 ເຫັນບໍ່? ນີ້ແຫຼະ ມັນຈະແຕກຕ່າງກັນນະ. ຄັນເຮົາຖືຍາວ ແນ່ນອນຢູ່ແລ້ວວ່າເຮົາຊະນະໝົດສອງເດີທຸກຄົນເດີ ເຮົາຊະນະໝົດສອງແນ່ນອນ. ຈະໄດ້ກໍໄດ້ກຳໄລນະ ຖ້າຖືຍາວນະທຸກຄົນ ເພາະວ່າການລົງທຶນໃນຫຸ້ນນີ້ ເຮົາຕ້ອງຖືຍາວຢູ່ແລ້ວນະ. ນີ້ເດ້ ນີ້ມາເບິ່ງ PE ຫຍັງຕ່າງໆນີ້ທຸກຄົນ ເຫັນບໍ່? PE EPS ນີ້ນະ ເຮົາມາເບິ່ງໄດ້ເດີທຸກຄົນເດີ. ອັນນີ້ແມ່ນຫຸ້ນແຂງແກ່ງເດີທຸກຄົນເດີ. ບັດນີ້ເຮົາມາຮູ້ຈັກກັບຫຸ້ນປັນຜົນສູງເດີທຸກຄົນເດີ. ເຊິ່ງຫຸ້ນປັນຜົນສູງນີ້ຈະເປັນຫຸ້ນທີ່ຈ່າຍປັນຜົນຢ່າງສະໝ່ຳສະເໝີ. ສະໝ່ຳສະເໝີໃນທີ່ນີ້ບໍ່ແມ່ນຈະເປັນ 2 ຫຼຽນທຸກປີຈັ່ງຊີ້ເດ້ທຸກຄົນ. ປີນີ້ອາດຈະ 2 ຫຼຽນ ປີໜ້າ 3 ຫຼຽນ 4 ຫຼຽນ ປີຕໍ່ໆໄປຈະເພີ່ມຂຶ້ນເລື້ອຍໆເນາະທຸກຄົນເນາະ. ເໝາະກັບຄົນທີ່ຢາກມີກະແສເງິນສົດ ແນ່ນອນຢູ່ແລ້ວເນາະ ໂຕນີ້ເນາະທຸກຄົນເນາະ. ໃຜທີ່ຮັບຄວາມສ່ຽງບໍ່ໄດ້ ຫຼືວ່າຢາກມີເງິນປັນຜົນທຸກເດືອນ ທຸກ 3 ເດືອນ ທຸກປີ ຊື້ຫຸ້ນປັນຜົນດີກວ່າ. ຫຼືວ່າໃຜທີ່ບໍ່ຢາກມີຫຸ້ນເຕີບໂຕ ເພາະວ່າມັນຜັນຜວນສູງນີ້ນະ ອາດຈະຮັບຄວາມສ່ຽງບໍ່ໄດ້ ເຮົາຈະກໍມາຊື້ຫຸ້ນປັນຜົນກໍໄດ້ເນາະທຸກຄົນເນາະ. ນີ້ແຫຼະ ໄດ້ເງິນປັນຜົນຈິງແນ່ນອນໂຕນີ້. ເໝາະກັບການລົງທຶນໄລຍະຍາວ. ໃນການລົງທຶນຫຸ້ນປັນຜົນນີ້ ຖ້າເຮົາຊື້ທຸກປີນີ້ ແນ່ນອນຢູ່ແລ້ວວ່າເຮົາຊື້ເພີ່ມເລື້ອຍໆ ປັນຜົນເຮົາຈະໄດ້ເພີ່ມເລື້ອຍໆເຊັ່ນດຽວກັນເດີທຸກຄົນເດີ. ຂໍ້ຄວນລະວັງນີ້ ບໍ່ແມ່ນຂໍ້ຄວນລະວັງດອກ ເປັນຂໍ້ຄວນຄິດຊະ ກໍຄືແນ່ນອນຢູ່ແລ້ວວ່າ ການທີ່ມັນເອົາເງິນລາຍໄດ້ຂອງມັນ ແຕ່ລະປີ ແຕ່ລະປີມາຈ່າຍປັນຜົນນີ້ນະ ແນ່ນອນຢູ່ແລ້ວວ່າລາຄາຫຸ້ນມັນຈະບໍ່ເຕີບໂຕ ເພາະວ່າມັນບໍ່ໄດ້ຂະຫຍາຍກິດຈະການເດ້ ແຕ່ວ່າມັນເອົາກຳໄລມາຈ່າຍປັນຜົນ ມັນບໍ່ໄດ້ຂະຫຍາຍກິດຈະການ ຄືຫຸ້ນເຕີບໂຕ ແມ່ນບໍ່ທຸກຄົນ? ອັນນັ້ນແຫຼະ ລາຄາຫຸ້ນມັນກໍຊິເຕີບໂຕຊ້າເນາະ. ໃນທີ່ນີ້ຕົວຢ່າງຫຸ້ນ ຂ້າພະເຈົ້າຈະມາຕົວຢ່າງເປັນແຕ່ຫຸ້ນໂອເນາະທຸກຄົນເນາະ ເຊິ່ງປັນຜົນທຸກເດືອນຫຸ້ນໂອນີ້ເນາະທຸກຄົນເນາະ. ດຽວເຮົາມາເບິ່ງງົບການເງິນຄ່າວໆເນາະທຸກຄົນເນາະ. ເຮົາມາຄົ້ນຫາຫຸ້ນໂອກ່ອນເນາະທຸກຄົນເນາະ. ພິມຕົວດຽວມັນຈະອອກມາບໍ່ Realty Income ນີ້ ຕົວນີ້ທຸກຄົນ. ຫຸ້ນນີ້ຈະເປັນຫຸ້ນທີ່ເຮັດກ່ຽວກັບອະສັງຫາລິມະຊັບເດີທຸກຄົນເດີ. ຜູ້ໃດສົນໃຈກໍຊື້ໄດ້ເນາະ ປັນຜົນທຸກປີເດີທຸກຄົນເດີ. ເຮົາມາເບິ່ງ financial ກ່ອນເນາະ ຄ່າວໆທຸກຄົນ. Financial ຕອນນີ້ທຸກຄົນ ເຮົາມາເບິ່ງລາຍໄດ້ນີ້ເດີທຸກຄົນ. ລາຍໄດ້ກໍມີລາຍຮັບຢູ່ໄດ໋ນີ້ທຸກຄົນ ເຫັນບໍ່? 2 ລ້ານ 3 ລ້ານ 4 ລ້ານ 2024 ກະ 5 ລ້ານ ເຫັນບໍ່ທຸກຄົນ? ເພີ່ມຂຶ້ນທຸກປີເນາະທຸກຄົນເນາະ. ເຮົາມາເບິ່ງດ້ານລຸ່ມ 3 ແສນ 860,000 870,000 840,000 ເຫັນບໍ່? ມັນອາດຈະບໍ່ໄດ້ຕາມຄາດຂະໜາດນັ້ນ ຕ່າງແຕ່ວ່າ ມັນມີເງິນປັນຜົນໃຫ້ເຮົາເນາະທຸກຄົນ. ເຊິ່ງເງິນຕົ້ນທີ່ເຮົາລົງໄປ ເຮົາສາມາດຂາຍອອກກໍໄດ້ເດີທຸກຄົນເດີ. ອັນນີ້ແມ່ນ ອັນນີ້ເນາະ ເຮົາລອງມາເບິ່ງວ່າໃນປີໜຶ່ງນີ້ມັນ ອັນນັ້ນບວກເທົ່າໃດເນາະທຸກຄົນເນາະ. ເຮົາຄົ້ນຫາໃສ່ຫຸ້ນໂອເນາະທຸກຄົນເນາະ. ມີອີກຫຼາຍໆຫຸ້ນເດີທຸກຄົນເດີ ແຕ່ວ່າໃນທີ່ນີ້ຂ້າພະເຈົ້າມາໃສ່ຫຸ້ນໂອເນາະ ເພາະວ່າມັນຈ່າຍປັນຜົນລາຍເດືອນໄດ໋ໂຕນີ້ທຸກຄົນ ປັນຜົນແຂງແກ່ງເນາະ. ນີ້ ໃນ 1 ປີນີ້ມັນຈະບວກແຕ່ 4% ແມ່ນບໍ່? ສະເພາະປີ 2025 ນີ້ບວກ 8% ເຫັນບໍ່? ມັນຈະບວກບໍ່ຫຼາຍຄືຫຸ້ນເຕີບໂຕໃດ໋ ແຕ່ວ່າມັນມີປັນຜົນ ແມ່ນບໍ່? ຫຸ້ນເຕີບໂຕນີ້ບາງອັນກໍມີປັນຜົນ ຕ່າງແຕ່ວ່າມັນປັນຜົນໜ້ອຍດຽວເທົ່ານັ້ນນະທຸກຄົນ. ແຕ່ວ່າຫຸ້ນປັນຜົນນີ້ມັນຈະປັນຜົນແຂງແກ່ງສະໝ່ຳສະເໝີເດີ. ເຮົາມາເບິ່ງ 5 ປີຊະ 5 ປີຍັງຕິດລົບ ຕິດລົບ 4% ບໍ່ເປັນຫຍັງ ແຕ່ມາເບິ່ງ 10 ປີໄລຍະຍາວນີ້ 13% ເຫັນບໍ່? ມັນຈະເຕີບໂຕ ແຕ່ວ່າເຕີບໂຕບໍ່ໄດ້ສູງຂະໜາດນັ້ນ ເພາະວ່າກະແສເງິນສົດທີ່ມັນໄດ້ມາ ມັນຈ່າຍປັນຜົນໃຫ້ເຮົາເດ້. ເພາະສະນັ້ນ ຖ້າເຮົາຢາກໄດ້ລາຄາສ່ວນຕ່າງ ເຮົາກໍຊື້ຫຸ້ນເຕີບໂຕ, ຖ້າເຮົາຢາກໄດ້ເງິນປັນຜົນ ເຮົາກໍຊື້ຫຸ້ນປັນຜົນ. ເກັດບໍ່ທຸກຄົນ? ນີ້ເດ້ ມັນປັນຜົນນີ້ທຸກຄົນ ມັນປັນຜົນນີ້ dividend yield ນີ້ ປັນຜົນ 5% 5.6 ຕໍ່ປີເນາະ ສ່ຳດຽວກັບເຮົາຝາກທະນາຄານ ຫຼືວ່າຫຼາຍກວ່າຊ້ຳບໍ່ຈັກ. ອີກຢ່າງ ໂຕນີ້ມັນປັນຜົນລາຍເດືອນເດ້ທຸກຄົນ ເຜີໆເຮົາໄດ້ລາຄາສ່ວນຕ່າງໂຕນີ້ອີກ. ຖ້າເຮົາຝາກເງິນຢູ່ທະນາຄານ ເຮົາບໍ່ໄດ້ເດ້ລາຄາສ່ວນຕ່າງທຸກຄົນ. ບັດນີ້ເຮົາມາເບິ່ງຫຸ້ນຕົກຕ່ຳ ຫຼືວ່າຫຸ້ນວັດທະຈັກເນາະທຸກຄົນເນາະ. ບາງຄົນເຂົາຈະເອີ້ນຫຸ້ນຕົກຕ່ຳ ແຕ່ວ່າຂ້າພະເຈົ້າຄິດວ່າມັນໜ້າຈະເປັນຫຸ້ນວັດທະຈັກເນາະທຸກຄົນເນາະ. ເປັນຫຍັງຈຶ່ງວ່າຈັ່ງຊັ້ນ? ເພາະວ່າຫຸ້ນໂຕນີ້ນີ້ນະ ລາຄານີ້ຈະຂຶ້ນແຮງລົງແຮງຕາມເສດຖະກິດເດ້ທຸກຄົນ. ຄັນວ່າຫຸ້ນຕົກຕ່ຳນີ້ມັນຈະຕົກມາເລື້ອຍໆ ຖາມວ່າມີບໍ່ໃນນັ້ນ? ກໍມີ ຕ່າງແຕ່ວ່າໃນທີ່ນີ້ຂ້າພະເຈົ້າຄິດວ່າເປັນຫຸ້ນວັດທະຈັກເນາະ. ຈະມີຄວາມສ່ຽງສູງ ແຕ່ມີໂອກາດກຳໄລໄດ້ສູງເຊັ່ນດຽວກັນ. ແນ່ນອນຢູ່ແລ້ວວ່າຖ້າເຮົາຊື້ລາຄາຕ່ຳ ເວລາເສດຖະກິດມັນດີປັບນີ້ ມັນຈະຂຶ້ນລາຄາຂຶ້ນສູງໃຫ້ເຮົາປັບນີ້ ເຮົາກໍມີໂອກາດກຳໄລສູງແມ່ນບໍ່? ຖ້າຟື້ນຕົວນີ້ເຮົາຈະກຳໄລແຮງ ກຳໄລຫຼາຍແນ່ນອນ ຖ້າເຮົາຊື້ຫຸ້ນແບບນີ້ນະ. ແຕ່ວ່າມັນສ່ຽງ ສ່ຽງກໍຄືຂາດທຶນໜັກໄດ້ ເພາະວ່າເຮົາບໍ່ຮູ້ວ່າເສດຖະກິດຕອນໃດມັນຊິຂຶ້ນ ຕອນໃດມັນຊິລົງຫັ້ນນະທຸກຄົນ. ອັນນັ້ນແຫຼະ ມັນຈະສາມາດຂາດທຶນໜັກໃຫ້ເຮົາໄດ້ ແລ້ວກະບໍ່ເໝາະກັບມືໃໝ່ ເພາະວ່າເຮົາບໍ່ທັນມີຄວາມຮູ້ເນາະທຸກຄົນເນາະ. ເຊັ່ນ ຫຸ້ນໃນທີ່ນີ້ເປັນຫຸ້ນຟອດເນາະທຸກຄົນ ຫຼືວ່າໂບອິງ. ຟອດນີ້ທຸກຄົນຄືຊິຮູ້ຈັກຢູ່ຕິ ລົດຟອດເນາະ ລົດຍົນຫັ້ນນະທຸກຄົນ ລົດຟອດທີ່ເຮົາຂີ່ຢູ່ດຽວນີ້ນະ. ຂ້ອຍບໍ່ໄດ້ຂີ່ດອກ ທຸກຄົນແຫຼະຂີ່ເນາະ ຂ້າພະເຈົ້າບໍ່ມີລົດເດ້. ໂບອິງນີ້ເປັນພວກການບິນເນາະທຸກຄົນເນາະ. ບາດນີ້ເຮົາລອງມາເບິ່ງງົບການເງິນຂອງຟອດເນາະ. ດຽວຂ້າພະເຈົ້າພິມຟອດເອົາຊະ. ນີ້ຟອດໂຕນີ້ທຸກຄົນ ຟອດມໍເຕີຄອມພານີເນາະ. ເຮົາມາເບິ່ງງົບການເງິນຄ່າວໆເນາະ ຂອງຫຸ້ນພວກນີ້ນີ້ນະທຸກຄົນ. ເຮົາມາໃສ່ Financial ຄືເກົ່າເນາະ. ງົບການເງິນນີ້ເອົາ 300 ຂໍອະໄພເນາະ 136 ລ້ານ 158 176 184 ເຕີບໂຕ ເຫັນບໍ່ທຸກຄົນ? ຈະເຕີບໂຕຄືກັນນີ້ ເຕີບໂຕ ເຫັນບໍ່ທຸກຄົນ? ເຕີບໂຕຄືກັນ. ມາເບິ່ງທາງລຸ່ມ Net Income 17 ໂຕນີ້ບໍ່ເຕີບໂຕທຸກຄົນ ເຫັນບໍ່? ອັນນີ້ແຫຼະຄວາມສ່ຽງຫັ້ນ ມືໃໝ່ບໍ່ຄວນຫຍຸ້ງເດີທຸກຄົນເດີ ມືໃໝ່ຫຸ້ນເຕີບໂຕ. ເຮົາມາເບິ່ງວ່າແຕ່ລະປີມັນບວກໄດ້ສ່ຳໃດເນາະທຸກຄົນເນາະ. ເຮົາມາເບິ່ງຫຸ້ນ F 1 ປີບວກ 32% ນີ້ແຫຼະ ບາງປີຊື່ໆເດ້ນີ້ ບາງທີບາງປີມັນຕິດລົບ ໃຜຊິຈັກເນາະທຸກຄົນເນາະ. ນີ້ສະເພາະປີນີ້ມັນບວກມາຫຼາຍແມ່ນບໍ່? ເຮົາມາເບິ່ງ ເຮົາມາທຽບໃສ່ 5 ປີລວມກັນເລີຍ ສະເພາະ 5 ປີ 54 ເຫັນບໍ່? 10 ປີ ໄລຍະຍາວ ເຫັນບໍ່? 10 ປີຕິດລົບຊ້ຳ ເຫັນບໍ່? ໃຜຊິຈັກວ່າມັນຊິຂຶ້ນ ຫຼືມັນຊິລົງເນາະທຸກຄົນເນາະ. ແຕ່ວ່າມັນເປັນນຳວັດທະຈັກໄດ໋ ເຊິ່ງມັນເໝາະກັບນັກລົງທຶນທີ່ເກັ່ງ ສາມາດເຂົ້າໆອອກໆໄດ້ຫັ້ນນະທຸກຄົນ. ໝາຍຄວາມວ່າ ຖ້າເຮົາຊື້ຈຸດຕ່ຳ ເຮົາຮູ້ວ່າມັນຊິຂຶ້ນ ເຮົາກໍ ບາດມັນຂຶ້ນແລ້ວເຮົາຂາຍເນາະທຸກຄົນເນາະ. ເຊິ່ງເຮົາຂາຍແລ້ວບາງທີມັນຈະລົງມານະ ເຊິ່ງອັນນີ້ແມ່ນເໝາະສຳລັບຄົນມືອາຊີບເນາະທຸກຄົນເນາະ ຮູ້ຈຸດເຂົ້າຈຸດອອກຫັ້ນນະ ຮູ້ຈຸດຊື້ຈຸດຂາຍເດີທຸກຄົນ. ອັນນີ້ແມ່ນເໝາະກັບຫຸ້ນພວກນີ້ເນາະທຸກຄົນເນາະ. ເຮົາລອງມາເບິ່ງຫຸ້ນຟອດເມື່ອກີ້ຊະ ເອົາສຸດທ້າຍແລ້ວທຸກຄົນ ຫຸ້ນຟອດເນາະ. ເຮົາມາໃສ່ຫຸ້ນເດີ ເຮົາມາໃສ່ຟອດມໍເຕີຄອມພານີ. ເຮົາມາເບິ່ງກຣາຟຊະວ່າມັນເປັນແນວໃດ ກຣາຟພວກນີ້ນີ້ນະ. ບໍ່ທັນໄດ້ເນັດຊະ ນີ້ເຫັນບໍ່ທຸກຄົນ? ເຊິ່ງມັນຜັນຜວນນີ້ນະທຸກຄົນ. ນີ້ time frame week ເດ້ນີ້ທຸກຄົນ ໜຶ່ງແທ່ງຕໍ່ໜຶ່ງອາທິດ. ທຸກຄົນວ່າຈັກແທ່ງໃນນີ້ນະ? ນີ້ນະ ນີ້ສົມມຸດວ່າເຮົາເຂົ້າຈຸດນີ້ນີ້ ເຮົາເຂົ້າຈຸດນີ້ເນາະ ນີ້ເຂົ້າຈຸດນີ້ ແລ້ວເຮົາມາຂາຍຈຸດນີ້ ຫຼືວ່າຈຸດເທິງນີ້ກໍໄດ້ເນາະທຸກຄົນເນາະ. ອັນນີ້ແຫຼະຂອງຄົນເກັ່ງເຂົາຊື້ ແລ້ວໃຜຊິຈັກວ່າມັນລົງມານີ້ນະທຸກຄົນ ເຫັນບໍ່? ລົງມາຂຶ້ນສ່ຳໃດສ່ຳໜຶ່ງກໍລົງມາ. ເອົາສ່ຳນີ້ຊະ ນີ້ເຫັນບໍ່? ລົງມາບໍ່ໄປໃສນະ ເຫັນບໍ່? ຫຸ້ນຕົກຕ່ຳ ນີ້ເພິ່ນເອີ້ນຫຸ້ນຕົກຕ່ຳ. ແຕ່ວ່າມີໂອກາດອີກເດ້ນີ້ທຸກຄົນ ສົມມຸດວ່າມັນຈະຂຶ້ນມາ ຂຶ້ນມາສູງອີກນີ້ທຸກຄົນ ມັນມີໂອກາດເດ້ນີ້ ສົມມຸດວ່າເຮົາຈັກຫັ້ນນະ. ແຕ່ວ່າໃນທີ່ນີ້ເຮົາບໍ່ຈັກເນາະທຸກຄົນເນາະ ແລ້ວມັນຈະຊິຕົກລົງມາອີກ. ນີ້ສົມມຸດວ່າເຮົາຮູ້ຈັກຫັ້ນນະ ເຮົາສາມາດຊື້ແລ້ວກະເຮັດກຳໄລ ຫຼືເອີ້ນວ່າເທຣດເນາະທຸກຄົນເນາະ ເທຣດ ຊື້ຂາຍ ຊື້ຂາຍນະ ກຳໄລແລ້ວກະຂາຍ. ນີ້ເໝາະກັບພວກນີ້ເນາະທຸກຄົນເນາະ. ທຸກຄົນສາມາດໄປອ່ານເບິ່ງ ແຄປຈໍໂຕນີ້ໄວ້ ແລ້ວກະໄປອ່ານເບິ່ງໄດ້ ຫຼືວ່າລອງເຮັດ ລອງໄປເບິ່ງເນາະທຸກຄົນເນາະ. ຖືວ່າເປັນຄວາມຮູ້ບົດຮຽນໃຫ້ເຮົາເອງເດ້ທຸກຄົນ ເພາະວ່າຄັນເຮົາບໍ່ເຮັດ ຄັນເຮົາບໍ່ລອງເຮັດ ເຮົາກໍບໍ່ເປັນເດ້ທຸກຄົນ. ເອົາ ຄລິບນີ້ກໍຖືວ່າຂໍຈົບລົງພຽງສ່ຳນີ້ເນາະ. ບ່ອນໃດບໍ່ເຂົ້າໃຈກໍສາມາດທັກຖາມໄດ້ເນາະທຸກຄົນ. ຂໍຂອບໃຈເນາະ.